ບາດນີ້ຕໍ່ການຊົດເຊີຍ ກະຂ້າພະເຈົ້າຄິດວ່າບັນຫາການຊົດເຊີຍນີ້ເປັນບັນຫາສຳຄັນ. ກ່ອນການກໍ່ສ້າງຄວນໄດ້ຮັບການຊົດເຊີຍໃຫ້ມັນແລ້ວ ເພາະວ່າລາຄາມັນຈະມີການປ່ຽນແປງ. ເມື່ອເວລາດຳເນີນການໄປແລ້ວ ຈະໄປຊົດເຊີຍຄືນນີ້ ລາຄາມັນຈະປ່ຽນແປງ ຈະເຮັດໃຫ້ຜູ້ຖືກຊົດເຊີຍຫັ້ນ ມັນຈະມີຜົນກະທົບຕໍ່ຜົນປະໂຫຍດຂອງເຂົາເຈົ້າ. ສະນັ້ນເບິ່ງເສັ້ນທາງລົດໄຟລາວຈີນປັດຈຸບັນນີ້ແຫຼະ ອ້ອມສະຖານີເນາະ ເຂົາເຈົ້າກໍຮຽກຮ້ອງຕາມສັນຍາສຳປະທານຫັ້ນ ກໍວ່າຕ້ອງໄດ້ຊົດເຊີຍໃນອ້ອມສະຖານທີ່. ແຕ່ປັດຈຸບັນນີ້ປະຊາຊົນຕ່າງໆກໍນຳໃຊ້ສິດຂອງເຂົາເຈົ້າຢູ່ແລ້ວ. ຄັນຈະຊົດເຊີຍມັນກໍຕ້ອງໃຊ້ຕົ້ນທຶນຕື່ມ. ອັນນີ້ເປັນເຫດຜົນໜຶ່ງທີ່ຂ້າພະເຈົ້າຄິດວ່າມັນຄວນໄດ້ຮັບການຊົດເຊີຍກ່ອນການຈະດຳເນີນການໂອເປີເຣດເປັນທາງການ. ບັນຫາເລື່ອງລາຄາຊົດເຊີຍຜົນກະທົບ ເພາະວ່າຢູ່ໃນນີ້ເນາະ ທາງອົງການທີ່ກ່ຽວຂ້ອງ ກໍຄືທາງແຂວງ ກໍໄດ້ມີມະຕິຂອງສະພາ ກໍຄືຂໍ້ຕົກລົງຂອງແຂວງ ເຊິ່ງວ່າໄດ້ອອກຕັ້ງແຕ່ວັນທີ 6 ພຶດສະພາ 2025. ຖ້າວ່າພວກເຮົາຫາກໄດ້ຮັບອະນຸຍາດຂອງລັດຖະບານໃຫ້ດຳເນີນໂຄງການນີ້ ກໍສະແດງວ່າພວກເຮົາຈະໄດ້ຈັດຕັ້ງປະຕິບັດໃນປີຕໍ່ໄປພຸ້ນ. ສະນັ້ນ ການຊົດເຊີຍອັນນີ້ເນາະ ກໍຄືທາງ ສສ ທ່ານອື່ນໄດ້ເວົ້າຫັ້ນ ມັນເປັນການທີ່ວ່າພວກເຮົາໄດ້ເກັບກຳຂໍ້ມູນ ແລ້ວກໍເປັນການທີ່ພວກເຮົາໄດ້ຕົກລົງ ຫຼືວ່າປະເມີນມາ ຜ່ານມາແລ້ວ ແລະ ໄດ້ຮັບຮອງມາແລ້ວ ກໍເປັນເວລາທີ່ດົນເນາະ. ສະນັ້ນແລ້ວ ມາຮອດປັດຈຸບັນນີ້ ລາຄາສິນຄ້າ ກໍຄືລາຄາທ້ອງຕະຫຼາດ ກໍມີການເໜັງຕີງ ເຮັດໃຫ້ປະຊາຊົນນີ້ຈະບໍ່ຍອມຮັບເລື່ອງລາຄາຫົວໜ່ວຍຊົດເຊີຍ. ຂ້າພະເຈົ້າຂໍຍົກຕົວຢ່າງເລື່ອງລາຄາຫົວໜ່ວຍຊົດເຊີຍດ້ານດິນນາເນາະ. ສະເພາະວ່າດິນອັນອື່ນ ວັດຖຸອຸປະກອນບໍ ຫຼືວ່າສິ່ງປຸກສ້າງອັນອື່ນໆ ການຊົດເຊີຍໃນໄລຍະຜ່ານມານີ້ເຫັນວ່າບໍ່ມີບັນຫາ. ພວກເຮົາມີບັນຫາແມ່ນເລື່ອງດິນນາເນາະ. ດິນນາຂອງປະຊາຊົນນີ້ຢູ່ໃນຫຼາຍເຂດທີ່ເຂົາເຈົ້າບໍ່ສາມາດຍອມຮັບເອົາຄ່າຊົດເຊີຍອັນນີ້ ເພາະວ່າການຊົດເຊີຍຄ່າດິນນານີ້ ຍົກຕົວຢ່າງຄືວ່າເຮັກຕາໜຶ່ງປະມານ 300-400 ລ້ານ ແຕ່ວ່າພາຍຫຼັງທີ່ຊົດເຊີຍໄປແລ້ວ ເຂົາເຈົ້າກໍບໍ່ສາມາດໄປຊື້ນາໄດ້ເນາະ. ອັນນີ້ເຫັນວ່າຫຼາຍໂຄງການທີ່ຈັດຕັ້ງປະຕິບັດຜ່ານມານີ້ ຍັງບໍ່ຫຼົງລ້ຽນເລື່ອງຂອດການຊົດເຊີຍເລື່ອງດິນນາເນາະ. ສະນັ້ນ ຂ້າພະເຈົ້າຢາກສະເໜີວ່າ ຢູ່ໃນເອກະສານຊ້ອນທ້າຍນີ້ ເຮົາຄວນໄດ້ລະບຸໃສ່ອີກວ່າ ເຮົາຄວນກຳນົດລາຄາຊົດເຊີຍຊັບສິນຂອງປະຊາຊົນຄືນໃໝ່. ບາງລາຄາທີ່ເຫັນວ່າມີການເໜັງຕີງເນາະ ເຮົາຈະລະບຸໃສ່ເອກະສານຊ້ອນທ້າຍນັ້ນອີກເນາະ. ແລະ ອັນທີສອງ ອັນທີສາມມານີ້ ຂ້າພະເຈົ້າຄິດວ່າ ເຮົາຄວນມີການຊົດເຊີຍກ່ອນໃຫ້ສຳເລັດ ແລ້ວເຮົາຈຶ່ງຄ່ອຍລົງມືຈັດຕັ້ງປະຕິບັດ. ອັນນີ້ເຫັນວ່າຖ້າວ່າພວກເຮົາລົງມືຈັດຕັ້ງປະຕິບັດກ່ອນນີ້ ພວກເຮົາຈຶ່ງມາຊົດເຊີຍຕາມຫຼັງນີ້ ເຫັນວ່າມີຄວາມຫຍຸ້ງຍາກຫຼາຍເນາະ. ຫຼາຍໂຄງການທີ່ຄືບັນດາທ່ານໄດ້ຍົກຂຶ້ນມານະ ພວກເຮົາໄດ້ຈັດຕັ້ງປະຕິບັດໄປແລ້ວ ກັບມາຊົດເຊີຍຕາມຫຼັງ ເຮັດໃຫ້ການຂອດຈັດຕັ້ງປະຕິບັດນີ້ພົບຄວາມຫຍຸ້ງຍາກຫຼາຍ. ບັນຫາການຊົດເຊີຍເວນຄືນທົດແທນຕໍ່ເປົ້າໝາຍທີ່ໄດ້ຮັບຜົນກະທົບຈາກໂຄງການ, ບັນຫານີ້ມີຄວາມສຳຄັນລະອຽດອ່ອນຫຼາຍ. ຢາກໃຫ້ມີການທົບທວນຄືນ, ສຶກສາລະອຽດຕື່ມ, ຄວນໄດ້ຖອດບົດຮຽນ ແລະ ເຊື່ອມສານຂໍ້ມູນການສົມທຽບລາຄາຫົວໜ່ວຍການຊົດເຊີຍ ຫຼືວ່າສົມທຽບວິທີບໍລິຫານຈັດການການຊົດເຊີຍຈາກໂຄງການຂະໜາດໃຫຍ່ທີ່ໄດ້ຈັດຕັ້ງມາແລ້ວ. ບໍ່ວ່າຈະເປັນໂຄງການກໍ່ສ້າງທາງດ່ວນ, ໂຄງການກໍ່ສ້າງທາງລົດໄຟລາວຈີນ ແລະ ໂຄງການກໍ່ສ້າງຂະໜາດໃຫຍ່ອື່ນໆ ເພື່ອເສີມຂະຫຍາຍບົດຮຽນດ້ານດີ ແລະ ບໍລິຫານຄວາມສ່ຽງຕ່າງໆແຕ່ຫົວທີ, ຮັບປະກັນໃຫ້ຄອບຄົວ ແລະ ບ້ານທີ່ໄດ້ຮັບຜົນກະທົບ ມີຊີວິດການເປັນຢູ່ທີ່ດີຂຶ້ນ, ມີຫຼັກຄ້ຳປະກັນຄວາມໝັ້ນຄົງ ແລະ ທັງໃຫ້ຖືກຕ້ອງກັບນິຕິກຳຂອງສະພາແຫ່ງຊາດ. ໃນຈຸດນີ້ກໍຢາກໃຫ້ເບິ່ງຄືນຕື່ມ ແມ່ນການຟື້ນຟູຊີວິດການເປັນຢູ່ຂອງຜູ້ທີ່ໄດ້ຮັບຜົນກະທົບ ພາຍຫຼັງກະທົບຈາກໂຄງການ. ອັນນີ້ປາກົດວ່າຢູ່ໃນເອກະສານຊ້ອນທ້າຍຫັ້ນ ເພິ່ນບໍ່ໄດ້ລະບຸ. ກ່ຽວກັບການຊົດເຊີຍຜົນກະທົບຂອງປະຊາຊົນເນາະ ໃນສີ່ຕົວເມືອງ ເຫັນວ່າຜົນກະທົບນີ້ກໍມີເນື້ອທີ່ດິນຫຼາຍພໍສົມຄວນ ຈຳນວນ 48 ບ້ານ 2,000 ກວ່າຄອບຄົວ. ຕາມອ່ານເບິ່ງຢູ່ໃນບົດລາຍງານແລ້ວ, ຊຶ່ງໃນໄລຍະຜ່ານມາຄະນະຮັບຜິດຊອບກໍໄດ້ສຳເລັດການກຳນົດຫົວໜ່ວຍຊົດເຊີຍ. ຂ້າພະເຈົ້າຂໍສະແດງຄວາມຍ້ອງຍໍຊົມເຊີຍເນາະ ຕໍ່ຄະນະຮັບຜິດຊອບທີ່ໄດ້ຄຳນຶງເຖິງສະພາບເສດຖະກິດທີ່ມີການເໜັງຕີງ, ຄ່າຄອງຊີບ ແລະ ຄ່າເງິນກີບມີການຜັນຜວນ ແລະ ໄດ້ເພີ່ມຫົວໜ່ວຍຊົດເຊີຍເພີ່ມຂຶ້ນອີກ 46% ຊຶ່ງໄດ້ສອດຄ່ອງກັບໝວດທີ 2 ມາດຕາ 8 ແລະ ມາດຕາ 9 ຂອງດຳລັດເນາະ ວ່າດ້ວຍການທົດແທນຄ່າເສຍຫາຍ ແລະ ການຍົກຍ້າຍປະຊາຊົນ ເລກທີ 84 ສະບັບປີ 2016 ແລ້ວ ໂດຍມີການປະເມີນຂອງລັດ ແລະ ກະລາຄາຊື້ຂາຍໃນທ້ອງຕະຫຼາດຕາມແຕ່ລະເຂດ ແຕ່ລະປະເພດ. ແຕ່ວ່າຂ້າພະເຈົ້າກໍບໍ່ຮູ້ວ່າໃນການກຳນົດນີ້ເນາະ ແມ່ນກະໄດ້ກຳນົດຢູ່ໃນທ້າຍປີ 2025 ເນາະ ແຕ່ວ່າມາຮອດປັດຈຸບັນນີ້ກໍມີສະພາບກ່ຽວກັບເລື່ອງລາຄານ້ຳມັນມີການຜັນຜວນ. ຂ້າພະເຈົ້າບໍ່ຮູ້ວ່າທາງຄະນະຮັບຜິດຊອບນັ້ນໄດ້ຄົ້ນຄວ້າບັນຫານີ້ທີ່ນອນຢູ່ໃນ 46% ແລ້ວຫຼືຍັງເນາະ. ແຕ່ເຖິງດັ່ງໃດກໍຕາມເນາະ ການເຜີຍແຜ່ກົດໝາຍ ແລະ ນິຕິກຳໃຕ້ກົດໝາຍໃຫ້ກັບປະຊາຊົນໄດ້ເຂົ້າໃຈກຳໄດ້ແນວທາງຂອງພາກລັດນີ້ ກໍຖືເປັນວຽກງານໜຶ່ງທີ່ສຳຄັນເຊັ່ນດຽວກັນ. ທັງນີ້ກໍເພື່ອບໍ່ໃຫ້ມີບັນຫາຫາງສຽງຢູ່ໃນສັງຄົມ ແລະ ແກ່ຍາວແຜນການຊົດເຊີຍ. ສະນັ້ນ ຂ້າພະເຈົ້າກໍຢາກຂໍສະເໜີກັບລັດຖະບານເນາະ ສືບຕໍ່ນຳພາພາກສ່ວນທີ່ກ່ຽວຂ້ອງ ແລະ ສູນກາງ ແລະ ທ້ອງຖິ່ນ ຕິດຕາມຊຸກຍູ້ຢ່າງໃກ້ຊິດກ່ຽວກັບແຜນການທົດແທນຄ່າເສຍຫາຍເນາະ ຢ່າງສົມເຫດສົມຜົນໃຫ້ສຳເລັດພາຍໃນ 24 ເດືອນ. ຂ້າພະເຈົ້າຄິດວ່າໂຄງການດັ່ງກ່າວນີ້ເນາະ ຍິ່ງສຳເລັດໄວ ຜົນກະທົບກໍຈະຍິ່ງໜ້ອຍລົງ. ພ້ອມທັງເອົາໃຈໃສ່ຕິດຕາມສ້າງແຜນວິທີແກ້ໄຂຕັ້ງແຕ່ຫົວທີ ໃນການບຸກເບີກໜ້າດິນ ເພື່ອສ້າງແລວເສັ້ນທາງລົດໄຟທີ່ພາໃຫ້ເປັນສາເຫດໃຫ້ດິນບາງຕອນຂອງປະຊາຊົນນັ້ນ ໂດຍສະເພາະແມ່ນດິນບໍ່ມີທາງເຂົ້າອອກ ແລະ ດິນທີ່ມີນ້ຳຖ້ວມຂັງ. ເຫັນດີເປັນເອກະພາບ ແລະ ສະໜັບສະໜູນຕໍ່ການປະກອບຄຳເຫັນຂອງ ສສຊ ທ່ານອື່ນ ກ່ຽວກັບການຊົດເຊີຍຜົນກະທົບ ເນື່ອງຈາກວ່າ ຄືພວກເຮົາຮູ້ ແລະ ໄລຍະຜ່ານມາຫຼາຍໂຄງການກໍໄດ້ມີການແກ່ຍາວໃນການຊົດເຊີຍຄ່າເສຍຫາຍ, ຕົວຢ່າງຄືທາງລົດໄຟລາວຈີນມາຮອດປັດຈຸບັນນີ້ກໍຍັງບໍ່ທັນສຳເລັດ. ສະນັ້ນແລ້ວ ຈິດໃຈຢາກສະເໜີໃຫ້ກຳນົດເວລາໃນການຊົດເຊີຍ ພ້ອມກັບກຳນົດມາດຕະການແກ້ໄຂໃນການແກ່ຍາວເວລາຊົດເຊີຍເຂົ້າໃນຮ່າງສັນຍາ. ອັນນີ້ແມ່ນເປັນການສະເໜີອັນທີສອງ. ກໍສຸດທ້າຍກໍຢາກສະເໜີຕໍ່ພາກສ່ວນກ່ຽວຂ້ອງຫັ້ນເອົາໃຈໃສ່ຕື່ມໃນຮ່າງສັນຍາຫັ້ນ, ມາອ່ານເບິ່ງແລ້ວກໍເຫັນວ່າບາງອັນກໍຍັງບໍ່ທັນຈະແຈ້ງຮັດກຸມ. ສະນັ້ນແລ້ວ ເພື່ອໃຫ້ຮັບປະກັນບໍ່ໃຫ້ມີຊ່ອງວ່າງ ເຊິ່ງວ່າຈະເປັນການກໍ່ຄວາມເສຍຫາຍແກ່ປະຊາຊົນ ແລະ ປະເທດຊາດ ໃຫ້ເອົາໃຈໃສ່ຕື່ມບັນຫານີ້.